ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນຂີ້ເຖົ້າພີ່ນ້ອງເອີຍ, ຕົ້ນຂີ້ເຖົ້າ ໃບຕອງຂີ້ເຖົ້າ ນີ້ແຫຼະ ໃບກໍຊິເປັນຈັ່ງຊີ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເປັນກະເພາະ ເປັນໂລກກະເພາະ ເຈັບສຽບ ຍຽດແໜ້ນ ຍືງ ກົດໄຫຼຍ້ອນ ຖາກເອົາແກ່ນມັນນີ້ແຫຼະພີ່ນ້ອງເອີຍ, ແກ່ນນີ້ແຫຼະ ແກ່ນຕົ້ນຂີ້ເຖົ້ານີ້ແຫຼະ ມາຕົ້ມກິນໃສ່ອັນນັ້ນເດີພີ່ນ້ອງເດີ, ໃສ່ກົກໝາກຂີ້ເຫຼົ້າ ກົກໝາກສະເຫຼົ້າເດີພີ່ນ້ອງເດີ. ເອົາມາໃສ່ກັນ ກົກໝາກຂີ້ເຫຼົ້າ ຂອງຝາກໝາກມ່ວງກະຊໍ ມາໃສ່ກັນເດີ, ຕົ້ມກິນເດີພີ່ນ້ອງເດີ. ຊິດີຊິເຊົາດອກ. ຖ້າຜູ້ໃດເປັນຕຸ່ມເປັນເປື່ອຍ ນຳຕົນນຳໂຕ ຫຼືເປັນຝີ ຝີບໍ່ຢາບໍ່ເຊົາ ນຳຕົນນຳໂຕເຮົາ ເອົາຮາກມັນເດີພີ່ນ້ອງເດີ, ເອົາຮາກກົກຂີ້ເຖົ້ານີ້ເຂົ້າມາໃສ່ກັບຮາກອັນນະ ຮາກຕົ້ນກ້າງປ່າເດີພີ່ນ້ອງເດີ, ຮາກຕົ້ນກ້າງປ່າທີ່ມັນເກີດຢູ່ນຳແຄມຫ້ວຍແຄມໜອງແຄມເຊເຮົາຫັ້ນລະ, ສອງຢ່າງນີ້ລະ ມາຕົ້ມກິນເດີພີ່ນ້ອງເດີ. ຖ້າຜູ້ໃດເປັນຝີ ຫຼືວ່າເປັນຕຸ່ມເປື່ອຍ ນຳຕົນນຳໂຕ ພອງນຳແຂ້ງນຳຂາ ເອົາມາຕົ້ມກິນເດີພີ່ນ້ອງເດີ. ເອົາຮາກເດີ ສອງຊະນິດນີ້ແຫຼະ ເອົາຮາກມັນເດີ ຮາກຕົ້ນກ້າງປ່າກັບຮາກຕົ້ນຂີ້ເຖົ້ານີ້ແຫຼະ ເອົາມາໃສ່ໂລດເດີພີ່ນ້ອງເດີ, ມາກິນເດີ ຊິດີຊິເຊົາດອກພີ່ນ້ອງເດີ.